ຕົວນີ້ຈະຄົນລະໂລກເລີຍ. ຕອນນີ້ເຮົາລືມພາບຂອງທາງທີ່ແບບ ອັນນັ້ນເລື່ອງຂອງອອທິສຕິກ ແຕ່ບໍ່ລືມເລີຍເດ້ ຄວາມໝາຍວ່າໃຫ້ຈື່ໄວ້ໃນຄຳເວົ້າທີ່ເວົ້າໄປເນາະ ບໍ່ໃຫ້ເຮົາລືມ ເພາະມັນຊິສັບສົນກັນຊື່ໆວ່າ ຜູ້ອອທິສຕິກຈະແມ່ນວ່າ ອັນນີ້ເປັນອອທິສຕິກ ອັນນີ້ເປັນສະມາທິສັ້ນ ຕອນນີ້ເຮົາມາເຂົ້າເລື່ອງຂອງພາກສະມາທິສັ້ນ ຫຼືວ່າ ADHD ເປັນກຸ່ມໂລກພຶດຕິກຳເລື່ອງຂອງ ກ່ຽວກັບເລື່ອງຂອງສະມາທິສັ້ນເນາະ ທີ່ວ່າເບິ່ງຂອງສະມາທິສັ້ນ ໂອເຄ ເປັນສະໄລຕົວນີ້ເນາະ. ໂອເຄ ຕົວນີ້ກໍຈະເປັນເລື່ອງຂອງສະມາທິສັ້ນເນາະ. ໂອເຄ ດຽວໃຫ້ບັນດາທ່ານເບິ່ງວິດີໂອເລັກນ້ອຍຕົວນີ້ເນາະ ວ່າ ອັນນີ້ອາຍຸນ້ອງ 7 ປີເນາະ ໄປກິນເຂົ້າກັບປ້າເນາະ. ສຸດທ້າຍເຫັນໜ້າເກົ່າ ອັນນີ້ເປັນລູກ ບໍ່ແມ່ນລູກໝູ່ດອກ ເປັນຫຼານໝູ່ ຫຼານໝູ່ ທີ່ໄປກິນເຂົ້ານຳກັນ ຍ້ອນເພິ່ນຊື່ໆ ແລ້ວເປັນພຶດຕິກຳຄ່ອນຂ້າງທີ່ຈະໂວຍວາຍເນາະ. ຕົວນີ້ເຮົາຖືວ່າເປັນສະມາທິສັ້ນເລີຍ ເປັນໂລກສະມາທິສັ້ນ ທີ່ເຫັນໃນເລື່ອງພຶດຕິກຳທີ່ລາວເປັນ. ເຮົາຄິດວ່າຜູ້ນີ້ເປັນສະມາທິສັ້ນ ຄິດວ່າເປັນຫຼືບໍ່ເປັນ? ເປັນຫຼືບໍ່? ບໍ່ ບໍ່ ເປັນຫຼືບໍ່? ເຮົາຈະເລີ່ມອິນກັບທະນາຍປີສາດ ຄຳຕອບຄືວ່າເປັນ ບໍ່ເປັນ ອິນໄປຕາມກັບໜັງທີ່ແຕ່ລະຢ່າງເນາະ. ຄືຈັ່ງຊີ້ເນາະ ໃນເຄສນີ້ອາດຈະເປັນພາວະ hyperactive ເປັນພາວະຊົນຊື່ໆ ແຕ່ວ່າອາດຈະບໍ່ແມ່ນໂລກຂອງສະມາທິສັ້ນແທ້ໆເນາະ ເພາະວ່າມັນເປັນຫຍັງ ຄືລາວອັນນັ້ນຊື່ໆ ລາວແຄ່ແບບວ່າໃຫ້ເວົ້າແລ້ວລາວໃຫ້ເບິ່ງຊື່ໆ ຄືໝໍຍ້ອງລາວຄ້າຍໆວ່າ ໂອເຄ ນັ່ງນີ້ເບິ່ງດູ ເພິ່ນກໍບໍ່ນັ່ງຊີ້ນະ. ອັນນັ້ນຊັ້ນ ດຽວຄັນເຕັ້ນນ້ອງຊິໃຫ້ກະແລັມຊິ ເພິ່ນຈະເຕັ້ນໃຫ້ເບິ່ງແລ້ວບໍ່ມີຄວາມໝາຍນະ ແບບຄ້າຍໆລັກສະນະເປັນແບບ ເອີ້ນວ່າມັນຍັງບໍ່ທັນແມ່ນຕົວໂລກ ແຕ່ວ່າເປັນລັກສະນະຂອງສະມາທິສັ້ນເລັກໆນ້ອຍໆທົ່ວໄປທີ່ເກີດຈາກການໃຊ້ໜ້າຈໍ ເຊິ່ງເດັກນ້ອຍທົ່ວໄປກໍເປັນ ພວກນີ້ທີ່ແບບວ່າດື້ສົນພວກນີ້ທົ່ວໄປ ແຕ່ວ່າຕ້ອງບໍ່ເສຍຟັງຊັນໃດ. ຄວາມໝາຍວ່າສະມາທິສັ້ນທີ່ວ່າເປັນໂລກນີ້ນະ ຄືເຂົາເຈົ້າແມ່ນຕ້ອງເສຍຟັງຊັນ ຟັງຊັນແມ່ນສົມມຸດວ່ານັ່ງຮຽນບໍ່ໄດ້ ຂຽນບໍ່ໄດ້ ຫຼືວ່າລຸກໄປມາຕະຫຼອດ ແຕ່ວ່າເຄສນີ້ເພິ່ນຈະມີແຕ່ເວລາອອກໄປນອກຊື່ໆ ເຫັນຄົນແປກໜ້າ ເຫັນຄົນອື່ນຢາກສະແດງ ຢາກແບບເຮັດໃຫ້ເບິ່ງຊີ້ນະ ເປັນລັກສະນະແບບເວົ້າຫຼິ້ນ ຫຼິ້ນໄປຊື່ໆ. ແຕ່ນັ້ນເຮົາມາເຂົ້າຄວາມໝາຍຂອງຄຳວ່າກຸ່ມໂລກເນາະ. ໂອເຄ ໃນທາງການແພດເຮົາໃນ ADHD ນີ້ນະ ໂຕນີ້ກໍເປັນໂລກທາງດ້ານລະບົບປະສາດຄືກັນ ກະເປັນຄວາມຜິດປົກກະຕິຂອງສະໝອງສ່ວນໜ້າເນາະ ເຊິ່ງພຶດຕິກຳຂອງພວກນີ້ ອາການຫຼັກໆ ມັນຈະມີຢູ່ສາມຢ່າງ. ສ່ວນຫຼາຍແລ້ວຈະມີຄວາມບົກຜ່ອງດ້ານ inattention ແມ່ນຂາດສະມາທິ ພວກນີ້ແມ່ນວ່າສະມາທິບໍ່ຢູ່ກັບເນື້ອກັບໂຕ ເມີ່ລອຍຊີ້ນະ ພວກນີ້ນະ ສະມາທິບໍ່ມາເນາະ. ຄືສ່ວນຫຼາຍແລ້ວເຂົາເຈົ້າຈະເປັນແນວໃດ? ຄືທີ່ເພິ່ນເວົ້າ ຄູທີ່ເພິ່ນຢູ່ໂຮງຮຽນເພິ່ນເວົ້າວ່າ ນັ່ງເບິ່ງຕົ້ນໄມ້ບໍ ນັ່ງເບິ່ງປ່ອງຢ້ຽມບໍ ຫຼືວ່ານັ່ງເມີ່ລອຍຊີ້ນະ ຄິດເລື່ອງນັ້ນເລື່ອງນີ້ຊີ້ນະ. ອັນນີ້ແຫຼະໝາຍເຖິງວ່າເປັນພາວະເລື່ອງຂອງຊີວາຂາດ attention ຕ່າງໆ ທີ່ວ່າບໍ່ມີສະມາທິ ວອກແວກມາຍ ລະເມີຊີ້ນະ ລືມງ່າຍ ເຮັດວຽກບໍ່ແລ້ວ. ສົມມຸດວ່າບອກວ່າ ໂອເຄ ຂຽນແຖວນີ້ເດີ ໃຫ້ສຸດແຖວ ນັ່ງຈ້ຳບິ່ງຢູ່ຫັ້ນ ແລ້ວກໍຊຶ້ມ ຄິດ ແຕ່ວ່າໃນຫົວບໍ່ໄດ້ຄິດເລື່ອງໂຮງຮຽນເດ້ ຄິດເລື່ອງຂອງອັນອື່ນ ຈິນຕະນາການໄປນຳຊີ້ເນາະ. ຕົວທີສອງແມ່ນເລື່ອງຂອງຄວາມບົກຜ່ອງດ້ານພຶດຕິກຳ ທີ່ວ່າກ່ຽວກັບເລື່ອງຂອງ hyperactive ເນາະ ຄື hyperactive ທີ່ດື້ຫຼາຍ ບໍ່ຢູ່ບ່ອນເກົ່າ ນັ່ງບ່ອນເກົ່າບໍ່ໄດ້. ອັນນີ້ແຫຼະທີ່ເຄສເມື່ອກີ້ເປັນ ເປັນ hyperactive ຊື່ໆ ແຕ່ວ່າບໍ່ແມ່ນລັກສະນະຂອງທີ່ວ່າເປັນໂລກແທ້ໆເນາະ. ແລະ ຕົວທີສາມແມ່ນຕ້ອງມີພຶດຕິກຳ ຄວາມບົກຜ່ອງດ້ານການຄວບຄຸມຕົວເອງ ຄື impulsive ຄວາມສາມາດຄວບຄຸມຕົວເອງ ວາງແຜນບໍ່ໄດ້ ຂາດຄວາມຢັບຢັ້ງຕົວເອງ ແຊງຄິວໝູ່ຊີ້ນະ ບໍ່ຮູ້ຄິວຕົວເອງເນາະ. ສົມມຸດວ່າແທນທີ່ເຮົາຕ້ອງໄດ້ລໍຖ້າ ໜຶ່ງ ເປັນ ເຂົາເອີ້ນວ່າເປັນຂາດສະມາທິ ຂາດສະມາທິຊື່ໆ ເມີ້ລອຍ ນີ້ ບໍ່ຢູ່ບ່ອນເກົ່າ ຈິດໃຈຢູ່ກັບເລື່ອງຂອງຕົວເອງ. ຕົວທີສອງ ອາດຈະເປັນລັກສະນະຂອງ hyperactive ຊື່ໆ ເຊັ່ນວ່າສະມາທິສັ້ນ ແບບວ່າຈົດຈ່ອບໍ່ໄດ້ ເຮັດຂຽນໜັງສືໄປໜ້ອຍໜຶ່ງ ລຸກໄປເຮັດອັນອື່ນ ລະບາຍສີໜ້ອຍໜຶ່ງ ມາຂຽນ ມື້ໜຶ່ງສັ່ນຢູ່ ມືເອົາຢູ່ຈັ່ງຊີ້ຢູ່ hyperactive ບໍ່ຢູ່ບ່ອນເກົ່າ. ອັນນີ້ແມ່ນພາວະເລື່ອງຂອງສະມາທິສັ້ນ. ແລ້ວຕົວທີສາມອາດຈະເປັນລັກສະນະ mix ເປັນ combine ກັນ ທັງສັ່ນທັງເມີ້ ອາດຈະແລ້ວແຕ່ຈິງໄປມາຊີ້ ບາງຄົນມັກສັ່ນບິດ ບາງຄົນສັ່ນຂາ ບາງຄົນເອົາມືຄອດອົກ ເປັນລັກສະນະທີ່ບໍ່ຢູ່ກັບເນື້ອກັບຕົວເອງ ແບບເຂົາເອີ້ນວ່າ ອາດຈະມີ type ທີສາມກໍໄດ້ mix. ສ່ວນຫຼາຍເຈີຫຼາຍເລີຍ ກໍຈະແມ່ນພາວະ hyperactive ກັບອັນທີສາມ ຕົວນີ້ເຈີຫຼາຍ. ຕົວທີໜຶ່ງ inattention ນີ້ເຈີໜ້ອຍ ແຕ່ວ່າມັນຕ້ອງໄປເບິ່ງວ່າເຂົາເຈົ້າເປັນແທ້ບໍ່ ຫຼືວ່າເຂົາເຈົ້າຮຽນບໍ່ໄດ້. ອັນການທີ່ເມີ້ນີ້ມັນມີສອງແບບ ເມີ້ທີ່ແບບວ່ານັ່ງຟັງຄົນເວົ້າ ບໍ່ຮູ້ເລື່ອງ ພວກນີ້ແມ່ນພວກຮຽນບໍ່ໄດ້ ແຕ່ພວກເມີ້ທີ່ແບບວ່າຮຽນໄດ້ ສະໝອງດີ ແຕ່ວ່າເມີ້ລອຍ ແບບວ່າບໍ່ມີຈິດໃຈຢູ່ກັບເນື້ອກັບຕົວ ໄປເລື່ອງອື່ນ ຄິດຫາເລື່ອງອື່ນຊີ້ນະ. ດັ່ງນັ້ນ ອັນນີ້ມັນຈະຕ້ອງໄດ້ຈຳແນກກັນກ່ອນ ໂດຍລວມຕົວນີ້ເຮົາກໍຈະຕ້ອງໄດ້ເບິ່ງວ່າ ບັນຫາເຂົາເຈົ້າເປັນຫຍັງເນາະ ເພາະວ່າ ADHD ນະ ມັນເປັນໂລກທີ່ວ່າມີບັນຫາເລື່ອງຂອງສະໝອງ ບໍ່ແມ່ນວ່າເບິ່ງໜ້າຈໍແລ້ວເປັນສະມາທິສັ້ນເລີຍເດ້ ເປັນກຸ່ມໂລກນີ້ບໍ່ແມ່ນນະ ບໍ່ແມ່ນ 100% ວ່າ ຄືໝໍໄດ້ເວົ້າໃນທຳອິດແລ້ວວ່າ ເບິ່ງໜ້າຈໍນະແມ່ນປັດໄຈກະຕຸ້ນທີ່ຈະເຮັດໃຫ້ມັນໜັກຂຶ້ນ ແຕ່ບໍ່ແມ່ນວ່າເປັນສາເຫດຂອງໂລກ ADHD ຫຼືໂລກອອທິສຕິກ ບໍ່ແມ່ນສາເຫດ ປັດໄຈກະຕຸ້ນ. ໂລກນີ້ມີຕັ້ງແຕ່ປີ 1900 ເນາະ ກໍຄືມີມາຫຼາຍແລ້ວ ແຕ່ວ່າບ້ານເຮົາຫາກໍມາເວົ້າກັນໃນຊ່ວງທີ່ວ່າ 2-3 ປີຫຼັງນີ້ ທີ່ວ່າເຫັນເດັກນ້ອຍທີ່ບໍ່ມີສະມາທິ ຫຼືວ່າສະມາທິສັ້ນ ຄວບຄຸມຕົວເອງບໍ່ໄດ້ຫັ້ນເນາະ ອັນນີ້ຖືວ່າມີມາດົນລະ ດັ່ງນັ້ນມັນບໍ່ແມ່ນເລື່ອງແປກ. ຢູ່ຕ່າງປະເທດກໍເຈີຫຼາຍເນາະ ຄືທົ່ວໂລກນີ້ເຈີໄດ້ສູງໄດ໋ ລາວໆ 5 ຫາ 10% ຂອງເດັກນ້ອຍໄວຮຽນເນາະ ເຈີໃນຜູ້ຊາຍຫຼາຍກວ່າຜູ້ຍິງ. ຜູ້ຊາຍເຮົານີ້ເປັນສະມາທິສັ້ນແດ່ ອອທິສຕິກແດ່ ເປັນຫຼາຍ ຜູ້ຍິງນີ້ບໍ່ຄ່ອຍເປັນ ອອທິສຕິກນະ 4 ຕໍ່ 1 ໃດ໋. ດັ່ງນັ້ນ ພະຍາຍາມເອົາລູກສາວຫຼາຍໆ ຊະ ລູກຊາຍສ່ວນຫຼາຍກໍຈະ ບັດອັນນີ້ແມ່ນ ມັນມີຄວາມຜິດປົກກະຕິຂອງ genetic ຮ່ວມນຳ ມັນຈະຕ້ອງໄດ້ຍ່າງທາງການແພດ ເອີ້ນວ່າ ມັນຈະມີພັນທຸກຳເນາະ ຄ້າຍໆວ່າມີ genetic ຈີນບາງຢ່າງທີ່ວ່າມີຄວາມຜິດປົກກະຕິ. ຜູ້ຊາຍນີ້ສະມາທິສັ້ນກວ່າຜູ້ຍິງເນາະ ແມ່ນບໍ່? ຜູ້ຊາຍນີ້ນັ່ງດົນບໍ່ໄດ້ ເພື່ອໄປນັ້ນໄປນີ້ ໄປແລ້ວກໍບໍ່ກັບອີກຊີ້ແມ່ນບໍ່? ຜູ້ຍິງນີ້ວ່າ ໄປແລ້ວບໍ່ທັນກັບ ໄປເລື້ອຍໆ ໄປແທ້ຕິດໆ ໄກ່ງວງກໍບໍ່ປານຊີ້ນະ ບໍ່ໄດ້ເລີຍ. ອັນນີ້ແຫຼະແມ່ນ genetic ຂອງຜູ້ຊາຍເນາະ. ດັ່ງນັ້ນສາມຕົວໜຶ່ງທີ່ເຈີຫຼາຍທີ່ສຸດ ກະຫຼັກໆ ມັນເວົ້າເລື່ອງຂອງສານເຄມີສະໝອງສ່ວນໜ້າເນາະ ເຮົາຈະບໍ່ຈື່ກໍໄດ້ ເວົ້າໃຫ້ຟັງ ມັນຈະເປັນລັກສະນະສານເຄມີສະໝອງສ່ວນໜ້າໃນຄອບຄົວ ຫຼັ່ງມາບໍ່ພໍກັນ ເຂົາເອີ້ນສານຫຍັງແດ່? ສານໂດປາມິນ ສານແຫ່ງຄວາມສຸກ ສານນໍຣອາເດຣນາລິນ ຈັ່ງສາມາດຄວບຄຸມຕົວເອງນັ່ງຢູ່ບ່ອນເກົ່າໄດ້. ແຕ່ຈະມີບາງທ່ານບາງເຮຍ ແລ້ວແຕ່ຊິເບິ່ງອັນໂທລະສັບແດ່ ອັນສັ່ນມືສັ່ນຕີນແດ່ ກໍບໍ່ເປັນຫຍັງ. ອັນນີ້ໝາຍເຖິງວ່າເຮົາບໍ່ໄດ້ເສຍ function ຄືເຮົານີ້ແຫຼະບໍ່ເສຍ function ບ່ອນວ່າຟັງແລ້ວນັ່ງເຮັດ ນັ່ງຮຽນ ນັ່ງເບິ່ງໄດ້. ແຕ່ພວກສະມາທິສັ້ນແທ້ໆ ທີ່ວ່າເປັນພວກນີ້ນະ ເຂົາເຈົ້າບໍ່ນັ່ງ ບໍ່ມີຄວາມຈົດຈ່ອ ແລ້ວກໍຮຽນບໍ່ໄດ້ ຍ້ອນວ່າ function ເຂົາເຈົ້າເສຍ ເສຍໜ້າທີ່ການໃນການຮຽນຮູ້ເນາະ. ແຕ່ວ່າພວກເຮົານີ້ບໍ່ເສຍ ສະແດງວ່າປົກກະຕິ. ດັ່ງນັ້ນໃນການຈັດການເນາະ ມັນກໍຕ້ອງໄດ້ເບິ່ງຫຍັງ ປັດໄຈກະຕຸ້ນທີ່ວ່າຕັ້ງແຕ່ຖືພາເນາະ ມັນມີຫຼາຍປັດໄຈ ຄືທີ່ໝໍເວົ້າວ່າ ຈີນ ຫຼື genetic ອັນນີ້ມີຜົນ. ສົມມຸດພໍ່ແມ່ມີສະມາທິສັ້ນ ລູກມີໂອກາດທີ່ຈະເປັນສະມາທິສັ້ນຮ່ວມເນາະ. ດັ່ງນັ້ນກ່ອນເຮົາຊິເອົາໃຜຜູ້ໜຶ່ງ ເຮົາກໍຕ້ອງໄດ້ຖາມກ່ອນວ່າຈະເປັນ ກ່ອນຊິໄດ້ງານຄືກັນ ອັນນັ້ນຈະວ່າເລື່ອງຕີ ຫຼືວ່າ ກໍໄດ້ຖາມກັນວ່າ ບໍ່ແມ່ນເນາະ ແຕ່ມີສິດເປັນ ມີສິດເປັນເນາະ. ດັ່ງນັ້ນໂຕກຳນົດຈີນສ່ວນຫຼາຍແມ່ນພໍ່ເປັນຄົນກຳນົດຈີນເນາະ ພໍ່ແມ່ນເປັນໂຕກຳນົດຈີນທີ່ດີ ແຕ່ວ່າຄວາມສະຫຼາດ ຫຼື ການຮຽນຮູ້ຕ່າງໆ ຈະໄດ້ມາຈາກແມ່ແຫຼະ. ດັ່ງນັ້ນຜູ້ຊາຍກໍຕ້ອງໄດ້ຖາມວ່າເຈົ້າຮຽນເກຣດໃດ? ເຊິ່ງໃນຮູບທີ່ວ່າ ອັນນີ້ເອົາ ເວລາໃດບໍ່ແມ່ນຊິໄປຖາມ ແຕ່ວ່າ ເຈົ້າຮຽນຢູ່ໃສ ຮຽນໃສ ເພິ່ນຊິໄປຮັບ ເພິ່ນຊິບໍ່ແມ່ນ ຕ້ອງໄດ້ຖາມຮອດກົກເງົາ ເປັນຜູ້ວ່າ ຊີວິດຈິງຊິມີຫຍັງປ່ຽນແປງບໍ່ເນາະ. ດັ່ງນັ້ນສ່ວນຫຼາຍ ພໍ່ຈະເປັນຄົນກຳນົດຢີນຂອງຜູ້ຍິງສ່ວນຫຼາຍ. ຄັນພໍ່ມີໂອກາດທີ່ຈະເປັນສະມາທິສັ້ນແຕ່ນ້ອຍນະ ໂອກາດທີ່ລູກຈະເປັນສະມາທິສັ້ນມີສູງກວ່າຜູ້ຍິງເນາະ. ດັ່ງນັ້ນຜູ້ຊາຍສາມຄົນເລີຍນະ. ແລະ ປັດໄຈທີສອງແມ່ນສະໝອງນ້ອຍເອງເນາະ ແລ້ວແຕ່ອາດຈະເກີດຈາກບັນຫາເລື່ອງອິນຈູຣີຕ່າງໆ ເຂົາເອີ້ນວ່າສະໝອງເດັກນ້ອຍມີການກະທົບແຕ່ນ້ອຍບໍ່ ເກີດມາເກີດບາດບໍ່ ໂຕເຫຼືອງບໍ່ ຫຼືມີປັດໄຈຕ່າງໆ ເດັກນ້ອຍຈະມີບັນຫາຕອນເກີດເນາະ ເກີດມາບໍ່ຫາຍໃຈຊີ້ນະ ເລື່ອງລະບົບຊີບ ອີ່ຫຍັງຕ່າງໆ ແລ້ວແຕ່ ມີເປັນເບຣນອິນຈູຣີ. ແລ້ວໂຕຕໍ່ມາແມ່ນ ສ່ວນຫຼາຍເຈີຫຼາຍແມ່ນພວກ ໃນບົດວິໄຈເນາະ ມັນຈະມີພວກລີດພອຍຊະນິງນຳ ແລ້ວກະເລື່ອງຂອງການໃຊ້ສານກັນກວນຕ່າງໆ ພວກລີດ ຫຍັງເກາະ ນ້ຳມັນລົດນີ້ນະ ເດັກປ້ຳຕ່າງໆນີ້ນະ ທີ່ວ່າຖືພາ ແລ້ວໄປສຳຜັດກັບສານຕ່າງໆ ພວກນີ້ມີໂອກາດທີ່ຈະເປັນທັງອອທິສຕິກ ແລ້ວກະມີທັງເລື່ອງຂອງສະມາທິສັ້ນນຳເນາະ. ດັ່ງນັ້ນກະຕ້ອງໄດ້ລະວັງພວກອາຍກິ່ນຕ່າງໆ ເວລາຖືພາເນາະ ຕ້ອງໄດ້ລະວັງພວກນີ້ ອາຍນ້ຳມັນລົດອີ່ຫຍັງຕ່າງໆນີ້ນະ ອັນນີ້ຈະມີຜົນ. ແລ້ວກະປັດໄຈການເກີດ ຄືທີ່ໝໍເວົ້າວ່າ ມີສູບຢາບໍ່ ດື່ມເຫຼົ້າບໍ່ ຫຼືວ່າສຳຜັດຕ່າງໆ ຫຼືລູກທີ່ເກີດມາກ່ອນກຳນົດ ອັນນີ້ເຈີຫຼາຍ. ເດັກນ້ອຍທີ່ເປັນພຣີເທີມ ນ້ຳໜັກໂຕຕ່ຳຕອນເກີດໂລ 5 2 ໂລຕົ້ນໆຊີ້ນະ ອັນນີ້ກະເຈີເດັກນ້ອຍກ່ຽວກັບ ADHD ຫຼາຍ. ຄືທີ່ເວົ້າກັນເນາະ ມັນກະບໍ່ແມ່ນວ່າເກີດຈາກຄວາມບົກຜ່ອງຂອງທີ່ວ່າພໍ່ແມ່ເບິ່ງແຍງບໍ່ດີບໍ່ ພໍ່ຕູ້ແມ່ຕູ້ເອົາຈໍໃຫ້ເບິ່ງຢ່າງດຽວບໍ່ ຊິມາອີກໂທດແຕ່ພໍ່ຕູ້ແມ່ຕູ້ບໍ່ໄດ້ ຄວາມໝາຍວ່າມັນເປັນປັດໄຈເນາະ ແຕ່ວ່າໂຕສະໝອງເດັກນ້ອຍເພິ່ນເປັນນຳ ທີ່ວ່າມັນຈະມີບັນຫາເນາະ. ດັ່ງນັ້ນ ໂຕນີ້ເຮົາຈະມີໄຄຣເທເຣຍໃນການປົກກະຕິ ເຂົາເອີ້ນວ່າເປັນໄຄຣເທເຣຍຂອງ DSM-5 ເນາະ. ໂຕນີ້ເຮົາຕ້ອງໄດ້ມາທຽບເກນຊັດເຈນເນາະ ໃນການປິ່ນປົວແຕ່ລະໂລກນີ້ນະ ເຮົາຕ້ອງມີໄຄຣເທເຣຍໃນການປົກກະຕິ ເຊິ່ງແຕ່ລະໂລກເນາະ ມັນຄືໝໍເນາະ ຕ້ອງໄດ້ມາໄລ່ໄຄຣເທເຣຍແຕ່ລະຢ່າງໃນການປົກກະຕິໄດ້. ການປົກກະຕິໂຕໂລກພວກນີ້ບໍ່ແມ່ນວ່າເຮົາຈະປົກກະຕິເວົ້າໄດ້ງ່າຍໆວ່າ ໂອ້ ລູກຈະເປັນສະມາທິສັ້ນ ລູກຈະເປັນອອທິສຕິກ ບໍ່ແມ່ນ. ດັ່ງນັ້ນຄຳນີ້ອາດຈະບໍ່ແມ່ນຄຳທີ່ເຮົາໃຊ້ຕໍ່ໄປ ແຕ່ວ່າເຮົາຈະບອກໄດ້ແຕ່ວ່າ ໂອ້ ລູກເຈົ້າມີອາການແບບນີ້ເດີ ບໍ່ຄືໝູ່ ໃນນາມທີ່ເຮົາເປັນຄູເນາະ ຄືເພິ່ນເວົ້າທີ່ໃດ ຢາກເວົ້າກໍເວົ້າບໍ່ໄດ້ ເວົ້າໄປກໍຊິແກ່ຕ້ອງຄືບໍ່ຊີ້ນະ. ດັ່ງນັ້ນດີແທ້ເຮົາໃຊ້ພາສາເປັນລັກສະນະເຂົ້າຂ່າຍບໍ່ ຫຼືຄືທີ່ຈະເປັນອາການພວກນີ້ ແຕ່ວ່າດີແທ້ເຮົາໄປປິ່ນປົວ ຫຼືວ່າໄປປົກກະຕິ ໄປຫາໝໍໃນການທີ່ຕ້ອງໄດ້ຢັ້ງຢືນກ່ອນວ່າເຈົ້າເປັນແທ້ບໍ່ ບໍ່ເປັນ ເພາະບາງເທື່ອມັນແຕະຕ້ອງຈິດໃຈຄອບຄົວ ແຕະຕ້ອງຈິດໃຈພໍ່ແມ່ ເພາະວ່າໂລກນີ້ມັນເວົ້າເລື່ອງຂອງການປິ່ນປົວໄລຍະຍາວ ມັນອາດຈະຕ້ອງໄດ້ໃຊ້ເວລາໃນການປິ່ນປົວຊີ້ນະ. ແຕ່ໂຕນີ້ກໍຈະເປັນບັນຫາ ຄືເຮົາຈະຕ້ອງໄດ້ເບິ່ງຫຍັງເນາະ ໃນແຕ່ລະຂໍ້ຕໍ່ໄປ ຄືອັນນີ້ເປັນແບບປະເມີນສະກຣີນນິງເນາະ ໃນການເຮົາຕ້ອງໄດ້ເບິ່ງ ໂຕນີ້ເຮົາໜ້າຈະປິ່ນໃຫ້ແຕ່ລະຄົນມາເນາະ ມັນຈະມີແບບປະເມີນ ADHD ໂຕສະກຣີນນິງໂຕນັ້ນ ດຽວຈະໃຫ້ເຮົາເບິ່ງແບບປະເມີນຕື່ມອີກເນາະ. ໂຕນີ້ເປັນຂໍ້ໃນການປົກກະຕິເນາະ ມັນຈະມີໄຄຣເທເຣຍໃນຫົກຂໍ້ ເຂົາເອີ້ນວ່າ inattention ແມ່ນຕ້ອງມີຫົກຂໍ້ ແລະ ເປັນເວລາຕິດຕໍ່ກັນ 6 ເດືອນເດ້ ບໍ່ແມ່ນວ່າຢູ່ຊື່ໆຊິປະເມີນແລ້ວ ແລ້ວແຈ້ງເຂົາເຈົ້າວ່າເປັນສະມາທິສັ້ນ ບໍ່ແມ່ນເນາະ. ດັ່ງນັ້ນໃນໂລກພວກນີ້ຕ້ອງເບິ່ງອາການຢ່າງຕ່ຳ 6 ເດືອນ. ຄຳວ່າຢ່າງຕ່ຳ 6 ເດືອນແມ່ນຄູຕ້ອງໄດ້ຕິດຕາມອາການ inattention ນີ້ນະ ວ່າເປັນແນວໃດແດ່ ບໍ່ໃສ່ໃຈລາຍລະອຽດການຮຽນ ເຮັດວຽກກິດຈະກຳຕ່າງໆບໍ່ເນາະ ບໍ່ມີສະມາທິໃນການເຮັດວຽກກິດຈະກຳບໍ່ ແລ້ວກະບໍ່ຕັ້ງໃຈຟັງເວລາຄົນລົງມາ ຫຼືເຮັດຕາມຄຳສັ່ງໃນໜ້າວຽກໂຮງຮຽນ ຫຼືວຽກບ້ານ ໜ້າທີ່ຂອງຜູ້ປົກຄອງ ແລ້ວກະມີບັນຫາໃນການຈັດລະບຽບ ຫຼືຈັດລະບຽບໃນກິດຈະກຳຕ່າງໆ ຫຼີກລ່ຽງ ບໍ່ມັກເຮັດວຽກທີ່ຍາກ ວຽກທີ່ຕ້ອງໃຊ້ຄວາມພະຍາຍາມ ລືມເຄື່ອງທີ່ຈຳເປັນຕໍ່ວຽກ ຫຼືກິດຈະກຳເລື້ອຍໆ ເຊັ່ນ ຂອງຫຼິ້ນ ໜັງສື ຫຼືໝາກສອງສີ ສອນຫຍັງຕ່າງໆ ແລ້ວກະວອກແວກຕາມສິ່ງກະຕຸ້ນພາຍນອກໄດ້ງ່າຍ ລົມພັດໃບໄມ້ ຄົນຫຼຽວເບິ່ງຊີ້ນະ ມັນເປັນພຶດຕິກຳທີ່ແບບວອກແວກງ່າຍ ລືມກິດຈະວັດປະຈຳວັນທີ່ຕ້ອງໄດ້ເຮັດທຸກມື້ ເຊັ່ນວ່າມື້ນີ້ຮຽນວິຊາພາສາລາວ ກໍເອົາວິຊາເລກຂຶ້ນມາຊີ້ນະ ບໍ່ມີຄວາມໃສ່ໃຈຕໍ່ພຶດຕິກຳອີ່ຫຍັງຕ່າງໆໃນການທີ່ຈະຕ້ອງປະເມີນ ເພາະປົກກະຕິແລ້ວເດັກນ້ອຍທີ່ເປັນສະມາທິສັ້ນແທ້ໆ ເຮົາຈະບົ່ງມາຕີໄດ້ຊັດເຈນແທ້ໆ ຕ້ອງ 6 ປີຂຶ້ນໄປນະ ບໍ່ແມ່ນວ່າຈະມາແບບວ່າ 3-4 ປີແລ້ວກໍຄິດວ່າເປັນສະມາທິສັ້ນ ບໍ່ແມ່ນເນາະ. ດັ່ງນັ້ນໂລກອັນນີ້ແມ່ນເຂົາເຈົ້ານີ້ນະ ສະໝອງດີ IQ ດີ DQ ປົກກະຕິ ແຕ່ຂາດສະມາທິໃນການທີ່ຈະຮຽນຮູ້ ແລະ ຮັບຮູ້ ເຮັດໃຫ້ສະໝອງສ່ວນການຮຽນຮູ້ນັ້ນຊ້າກວ່າເດັກ ເພາະວ່າເຈົ້າບໍ່ມີສະມາທິນັ່ງຮຽນ ເຈົ້າກໍບໍ່ທັນໝູ່. ແຕ່ວ່າເດັກນ້ອຍນີ້ສະຫຼາດ ຮູ້ຈັກໄກ ຜ່ານຈົນຮອດ ມ.3 ກໍມີບາງຄົນນັ້ນແຫຼະ ປ.3 ຂຶ້ນ ປ.4 ມາ ແມ່ວ່າຮຽນບໍ່ໄດ້ ບັດນີ້ ເອົ້າ ມາເບິ່ງຜົນຮຽນແຕ່ລະປີຂອງເຂົາເຈົ້າເນາະ ໃບປະເມີນຂອງຄູ ປົກກະຕິດີໝົດ ຄູກໍວ່າເສັງໄດ້ ຫຍັງໄດ້ ໃບປະເມີນ ມາປະເມີນ ປະເມີນສະຕິປັນຍາ ລອງໄປຕົກຢູ່ໃນກຸ່ມມັນ ປ.2 ຊິຂຶ້ນ ປ.4 ແລ້ວຍັງຮຽນໜັງສືບໍ່ໄດ້. ມາທຽບເບິ່ງແທ້ໆແລ້ວແມ່ນພຶດຕິກຳການທີ່ລາວສະຫຼາດ ລາວຮຽນໄດ້ເນາະ ເບິ່ງຕາມແບບ ແຕ່ບັດນີ້ພໍຂຶ້ນຫ້ອງໃຫຍ່ແລ້ວ ບັດນີ້ມັນຕ້ອງໄດ້ໃຊ້ເລື່ອງຂອງການຄວາມຄິດ ຫຼືວ່າຈິນຕະນາການຕ່າງໆ ໃນການຕອບ ຕອບບໍ່ເປັນ ເຮັດບໍ່ໄດ້ ໃນຄຳຕອບທີ່ເປັນໃຫ້ ເຊັ່ນ ດັ່ງນັ້ນມັນຈະຕ້ອງໄດ້ເບິ່ງລາຍລະອຽດລົງໄປເນາະ. ດັ່ງນັ້ນ ອັນນີ້ກໍເປັນແບບສອງຕົວອີກເນາະ ໃນການທີ່ຕ້ອງໄດ້ສະກຣີນນິງເນາະ. ການສະກຣີນນິງກໍຄືມີໃບປະເມີນສະມາທິສັ້ນເນາະ ດຽວຈັກໜ້ອຍເຮົາຈັ່ງຊິໃຫ້ເບິ່ງລາຍລະອຽດນຳກັນ. ຕົວນີ້ເກນໃນການໄຄເທີເຣຍໃນການປະເມີນດີ. ຕົວທີສອງແມ່ນຫົກຂໍ້ຫຼາຍກວ່າຫຼືເທົ່າກັນເດີ ຄວາມໝາຍວ່າຕ້ອງມີອາການຢູ່ໃນນີ້ນະ ຫົກຂໍ້ຂຶ້ນເມືອ ຫົກຂໍ້ຂຶ້ນເມືອ ແລະ ມີອາການຕິດຕໍ່ກັນເປັນເວລາ 6 ເດືອນ. ອັນນີ້ແມ່ນເກນພື້ນຖານໃນການເປັນຄົນດີ ເຊັ່ນວ່າໂຕໄຮເປີແອັກທີບ ເວລາເດັກນັ່ງ ມືຕີນກິກໄປມາ ບໍ່ເປັນສຸກ. ເວລາເດັກທີ່ວ່າຈຳເປັນຕ້ອງໄດ້ນັ່ງຢູ່ບ່ອນເກົ່າ ມັກລຸກຍ່າງໄປມາ ບໍ່ສາມາດນິ່ງໄດ້. ອັນນີ້ຈະເປັນໜຶ່ງໃນຂໍ້ ເກົ້າຂໍ້ ຕ້ອງແມ່ນເທົ່າກັບຫົກໃນເກົ້າ ຈັ່ງສາມາດຄິດຫາວ່າລາວມີບັນຫາເລື່ອງຂອງ ADHD ເນາະ ຫຼືວ່າສະມາທິສັ້ນ. ແລະ ການບໍ່ດີພວກນີ້ຕ້ອງມີອາການກ່ອນ 12 ປີໄດ໋ ບໍ່ແມ່ນຢູ່ຊື່ໆຊິມາມີອາການຫຼັງ 12 ປີ ບໍ່ແມ່ນ ຄືຊ່ວງແລກໆຫາ 12 ປີເນາະ ເພາະວ່າມັນອາດຈະເປັນກຸ່ມໂລກຈິດຕະເວດອີກກຸ່ມໜຶ່ງ ເປັນຄົນລະກຸ່ມ ແລ້ວກໍຕ້ອງມີອາການສະແດງຫຼາຍກວ່າອາການທີ່ພົບຢູ່ສອງສະຖານທີ່ ຫຼືຫຼາຍກວ່ານັ້ນ. ສົມມຸດຢູ່ໂຮງຮຽນເປັນ ຢູ່ເຮືອນປະເມີນແລ້ວບໍ່ເປັນ ກໍສະແດງວ່າບໍ່ແມ່ນສອງສິດທິ ບໍ່ແມ່ນສອງຢ່າງ. ດັ່ງນັ້ນ ຕ້ອງໄດ້ປະເມີນຈາກຜູ້ປົກຄອງນຳ ຫຼືອາດຈະປະເມີນຈາກໝໍ ເປັນກ່ອນສິດທິໜຶ່ງ ແລ້ວກໍຄູສິດທິໜຶ່ງ ເປັນສອງສິດທິຂຶ້ນໄປ ຈັ່ງແມ່ນເລື່ອງຂອງການປະເມີນເລື່ອງຂອງສະມາທິສັ້ນ. ຄູອາດຈະແມ່ນບ່ອນໜຶ່ງ ໝໍຈະແມ່ນບ່ອນໜຶ່ງ ຜູ້ປົກຄອງແມ່ນບ່ອນໜຶ່ງ ຢ່າງເກັ່ງສາມບ່ອນ ລະສອງໃນສາມ. ອັນນີ້ແມ່ນຈະຄິດຫາກຸ່ມໂລກເລື່ອງຂອງສະມາທິສັ້ນໄດ້ ບໍ່ແມ່ນວ່າຢູ່ໂຮງຮຽນເຫັນລາວດື້ແລ້ວ ໂອ້ຍ ລູກເຈົ້າສະມາທິສັ້ນ ລູກເຈົ້າອັນນັ້ນນະ ໄປບອກເຂົາເຈົ້າເລີຍ ບໍ່ໄດ້ເນາະ ຕ້ອງໄດ້ຮັບການປະເມີນຈາກຜູ້ປົກຄອງນຳ. ດັ່ງນັ້ນ ຄັນຄູຢາກສະກຣີນນິງນະ ກໍອາດຈະໃຫ້ໂຕໃບປະເມີນສະກຣີນນິງທີ່ໝໍໃຫ້ນີ້ເປັນ ADHD rating ໃນການທີ່ວ່າບອກຜູ້ປົກຄອງ ໃຫ້ເຈົ້າອ່ານເບິ່ງຂໍ້ຄວາມໃນບັນດານີ້ ແລະ ໃຫ້ໝາຍວົງມົນເນາະ ໃນໃບທີ່ບັນດາທ່ານໄດ້ນະ ມັນຈະເປັນໃບປະເມີນທີ່ເຮົາເອົາຂໍ້ຄວາມຈາກຕົງນີ້ແຫຼະມາວາງໃສ່ຫັ້ນ ເພື່ອໃຫ້ຄູໄດ້ເປັນຄົນປະເມີນ. ແຕ່ຄູຄົນທີ່ຈະປະເມີນຕ້ອງຮູ້ຈັກລາວ 1 ເດືອນແຫຼະ ຄວາມໝາຍວ່າຕ້ອງຮູ້ຈັກ 1 ເດືອນຂຶ້ນໄປແທ້ ເພື່ອໃຫ້ເຈົ້າໄດ້ທຳຄວາມຮູ້ຈັກກັບເດັກນ້ອຍ. ບໍ່ແມ່ນເຂົ້າຮຽນມາໄດ້ສາມມື້ ໂອ້ ລາສົ່ງໄປປະເມີນ ລູກຈະເປັນສະມາທິສັ້ນ ບໍ່ເອົາເດ້. ຕ້ອງເບິ່ງອາການດີໆກ່ອນວ່າເນາະ ລາວສະມາທິສັ້ນຈາກຫຍັງ. ສົມມຸດໄປໂຮງຮຽນ ຮຽນງາມເນາະ ມີແຕ້ມມົງແຕ້ມຫຍັງ ເດັກນ້ອຍມັນກໍອາເລີດດີໃຈຊີ້ນະ. ສາມມື້ແລກສົ່ງຄືນບໍ່ໄດ້ແຫຼະ ບໍ່ແມ່ນວ່າຕ້ອງ 1 ເດືອນຂຶ້ນໄປ ແລ້ວເຮົາຈະເຮັດໃບປະເມີນ ແລ້ວໃຫ້ຄູສົ່ງຕໍ່ໃຫ້ຜູ້ປົກຄອງປະເມີນ ລາວຈັ່ງຊິໄດ້ຕິດຕາມໄປໄລຍະເທົ່າໃດ 6 ເດືອນ ຄັນມີເຄສທີ່ເຮົາສົງໄສ. ຖ້າວ່າເຂົ້າຂ່າຍ ອັນນີ້ເຮົາຈະສົ່ງມາຣີເຟີຕໍ່ແລ້ວຂອງໝໍໄປໃຫ້ ຫຼືຄັນເຮົາວ່າໂອເຄ ເບິ່ງແລ້ວຄ້າຍໆວ່າໃຫ້ຄະແນນຫຼາຍແຮງ ພຶດຕິກຳຄ່ອນຂ້າງທີ່ຈະຄວບຄຸມຍາກ ແຕ່ວ່າອັນນີ້ຈະສົ່ງຕໍ່ໄປເລີຍເນາະ ເພາະວ່າມັນຈະມີເລເວວໃນການໝາຍ ແມ່ນເລກ 0 ເລກ 1 ເລກ 2 ເລກ 3 ເນາະ. ຄະແນນຫຼາຍສຸດແມ່ນ 3 ສົມມຸດວ່າເລເວວແມ່ນ 3 ແມ່ນຫຼາຍລະ ດື້ຫຼາຍລະ ບໍ່ຟັງຫຍັງລະ ອັນນີ້ກໍໝາຍ 3 ໂລດ. 2 ແມ່ນກາງໆ 1 ແມ່ນມີອາການເລັກນ້ອຍເນາະ. ດັ່ງນັ້ນເຄສໃດຍັງສົງໄສ ເຮົາກໍໝາຍຕາມເລເວວເລີຍ 0 1 2 3 0 ບໍ່ມີອາການ ແຕ່ລະຂໍ້ມັນຈະມີຄຳຖາມເນາະ ເຮົາກໍໝາຍໃສ່. ແລ້ວກະອື່ນໆກະບໍ່ມີອາການທາງຈິດອື່ນໆ ໂຕນີ້ເປັນໜ້າທີ່ຂອງໝໍໃນການຄອນເຟີມໂຕໂລກ. ດັ່ງນັ້ນການຄອນເຟີມໂຕໂລກແມ່ນເຮົາຕ້ອງໄດ້ປະເມີນຈາກຜູ້ປົກຄອງ, ຈາກຄູ ແລ້ວກະຈາກການປະເມີນຂອງໝໍ ທີ່ຕ້ອງໄດ້ປະເມີນເລື່ອງຂອງສະຕິປັນຍາກ່ອນ ວ່ານ້ອງບໍ່ໄດ້ມີບົກຜ່ອງທາງດ້ານສະຕິປັນຍາແທ້ ຫຼືນ້ອງບໍ່ໄດ້ມີອາການທາງດ້ານໂລກຈິດອື່ນໆແທ້ ເຊິ່ງວ່າມັນເກີດຈາກສະໝອງເຂົາເຈົ້າທີ່ວ່າພັດທະນາຊ້າຈາກ ADHD ຫຼືວ່າພາວະສະມາທິສັ້ນແທ້ເນາະ. ຖາມວ່າເຈີຫຼາຍບໍ່ໃນເຄສ ADHD? ໜ້ອຍກວ່າອອທິສິກ ອາດຈະຖາມວ່າໜ້ອຍກວ່າແບບໃດ? ຄືເດັກນ້ອຍກຸ່ມສະມາທິສັ້ນ ເຂົາເຈົ້າເວົ້າໄດ້ ເຂົາເຈົ້າສື່ສານໄດ້ ພໍ່ແມ່ຜູ້ປົກຄອງກໍເລີຍບໍ່ຄ່ອຍມີຄວາມກັງວົນ. ແຕ່ວ່າຜູ້ທີ່ມີຄວາມກັງວົນແມ່ນຄູເນາະ ເດືອນ ຄອມເພລນໄປ ໂອ້ ເຈົ້າດື້ ເຈົ້າຊົນ ເຈົ້າບໍ່ນິ່ງ ເຈົ້າ ພໍ່ແມ່ເກັ່ງ ຫົວໂລນໄປເຝົ້າຫູນີ້ອອກຫູນັ້ນແດ່ ມື້ຕໍ່ມາ ເດືອນຕໍ່ມາ ຄອມເພລນອີກ ກໍບໍ່ເປັນຫຍັງຊີ້ນະ ກໍໃຈເຢັນກັນມາຕະຫຼອດຈົນມັນໃຫຍ່. ແລ້ວບັດນີ້ຫຼານມັນ ມ.3 ມ.4 ຮຽນບໍ່ໄດ້ ເພາະວ່າສະມາທິບໍ່ມີ. ບາງຄົນປະເມີນແລ້ວຂຽນໜັງສືຍັງບໍ່ເປັນກໍມີ ບາງຄົນຂຶ້ນໄປຕາມຊັ້ນຕາມຫຍັງຊື່ໆ ບໍ່ໄດ້ເນາະ. ດັ່ງນັ້ນເຮົາຕ້ອງສະກຣີນນິງເບິ່ງ ແລ້ວກໍໃຫ້ຜູ້ປົກຄອງນີ້ສະກຣີນນິງນຳ ໃນການທີ່ເບິ່ງເລເວວຄວາມຮຸນແຮງວ່າຢູ່ລະດັບໃດ. ຕ້ອງແມ່ນ 6 ໃນ 9 ແລະ ຕິດຕໍ່ກັນ 6 ເດືອນຂຶ້ນໄປ ເຮົາຈັ່ງສາມາດບົ່ງໄດ້ວ່າເດັກນ້ອຍຜູ້ນີ້ເປັນສະມາທິສັ້ນ. ແລະ ຄູທີ່ຈະປະເມີນຕ້ອງຮູ້ຈັກປະເມີນ 1 ເດືອນກ່ອນ ແລ້ວຈັ່ງປະເມີນເນາະ. ດັ່ງນັ້ນສາມາດໃຊ້ແບບຟອມນີ້ໃນການປະເມີນເດັກນ້ອຍກ່ຽວກັບເລື່ອງຂອງພຶດຕິກຳສະມາທິສັ້ນໄດ້ເນາະ ວ່າເຂົາເຈົ້າຊິເປັນສະມາທິສັ້ນຊະນິດໃດ. ໂຕນີ້ແມ່ນອິມແພັກທີ່ວ່າຈະເກີດຂຶ້ນ ຖ້າສົມມຸດວ່າເຮົາ early intervention ໄດ້ແຕ່ນ້ອຍ ກ່ອນເຂົ້າໂຮງຮຽນເປັນ preschool age ຈະດີ ເພາະວ່າເຮົາຈະຮູ້ໂປລິຊີວ່າໃນສິ່ງທີ່ຈະເກີດຂຶ້ນຕໍ່ໄປມີບັນຫາແນ່ນອນ. ແຕ່ຄັນມາຕອນໃຫຍ່ມັນມີບັນຫາແລ້ວ ເຮົາແກ້ມັນ ບາງຄົນແມ່ນໃຫ້ຢາສະມາທິສັ້ນ ເຊິ່ງຢາສະມາທິສັ້ນມັນເປັນຕົວຢາທີ່ຈະກະຕຸ້ນສະໝອງ ສ່ວນໜ້າເຂົາເຈົ້າຄວບຄຸມອາລົມໄດ້ເນາະ. ດັ່ງນັ້ນໃນການໃຫ້ຢາຖາມວ່າມີຜົນດີຜົນເສຍບໍ່? ມີ ແຕ່ວ່າມັນຕ້ອງໄດ້ແລກກັບຜົນດີຜົນເສຍນັ້ນ ໃນການທີ່ເຂົາເຈົ້າຕ້ອງໄດ້ກະຕຸ້ນພັດທະນາການເນາະ. ເພາະວ່າຄັນເຈົ້າບໍ່ມີສະມາທິ ການຮຽນຮູ້ເຈົ້າກໍບໍ່ໄດ້ ຄັນເຈົ້າມີສະມາທິ ການຮຽນຮູ້ເຈົ້າດີຂຶ້ນ ສະໝອງເຈົ້າກໍຈະພັດທະນາຂຶ້ນ. ດັ່ງນັ້ນບາງເຄສເຮົາກໍຈະປະຕິເສດບໍ່ໄດ້ວ່າຕ້ອງໄດ້ໃຫ້ຢາ ແຕ່ທັງນີ້ທັງນັ້ນກໍບໍ່ໄດ້ມີຄວາມອັນຕະລາຍຕໍ່ອັນອື່ນ ດັ່ງນັ້ນບໍ່ຕ້ອງກັງວົນເນາະ. ດັ່ງນັ້ນໃນການຈັດການ ໃນການປິ່ນປົວ ມັນຕ້ອງໃຊ້ເວລາ ບາງຄົນກິນຢາຈົນຮອດອາຍຸໃຫຍ່ເປັນໄວລຸ້ນເນາະ ຈົນກວ່າຈະຄວບຄຸມພຶດຕິກຳຕົວເອງໄດ້ ຫຼືຈົນກວ່າຈະຮຽນຮູ້ຮັບຮູ້ນຳໝູ່ໄດ້ເນາະ. ດັ່ງນັ້ນເດັກນ້ອຍກຸ່ມນີ້ກໍເຂົ້າຮຽນເດັກນ້ອຍທົ່ວໄປໄດ້ ແຕ່ການຈັດການສິດທິຕ່າງໆ ເຮົາຕ້ອງໄດ້ເບິ່ງ ເພາະວ່າໂລກອັນນີ້ ບັນຫາທີ່ເປັນຮຽນຮ່ວມແມ່ນມີບັນຫາໂລກຫຍັງທີ່ຮ່ວມມາ ໜຶ່ງແມ່ນ LD ແມ່ນການຮຽນຮູ້ ອ່ານຂຽນບໍ່ໄດ້ ຕ້ອງໄດ້ປະເມີນນີ້ນຳແຫຼະ. ບໍ່ແມ່ນວ່າເຫັນແຕ່ເຂົາແລ່ນເຂົາດື້ແລ້ວຮຽນບໍ່ໄດ້ກໍປະໄວ້ຊື່ໆ ບໍ່ແມ່ນ. ໂລກຮ່ວມແມ່ນມີ LD ຮ່ວມ. ອັນທີສອງແມ່ນ ຖ້າປະໄວ້ດົນຈະເປັນ ODD ແມ່ນໂລກດື້ຕໍ່ຕ້ານ. ຄວາມໝາຍດື້ຕໍ່ຕ້ານແບບໃດ? ບອກມາຊ້າຍ ບອກນັ່ງບໍ່ນັ່ງ ບອກແລ່ນສຳວ່ານັ່ງ ບອກໄປສຳວ່າມາ ຊີ້ນະ ບອກຊ້າຍຂວາ ເປັນໂລກດື້ຕໍ່ຕ້ານ. ແລ້ວກໍມັກມີບັນຫາເລື່ອງຂອງ communication problem ການຂີດຂຽນບໍ່ຄ່ອຍໄດ້. ແລະໃຫຍ່ໄປຈະມີພຶດຕິກຳ conduct ແມ່ນພຶດຕິກຳອາລົມທີ່ແບບໃຊ້ຄວາມຮຸນແຮງກັບໝູ່ ຕີໝູ່ ກັດໝູ່ ອາລະວາດໂວຍວາຍ ຫຼືວ່າຮ້ອງຄືທີ່ເພິ່ນເວົ້າຫັ້ນ ທີ່ບໍ່ພໍໃຈຫຍັງລະບາຍອາລົມ ອັນນີ້ແຫຼະເອີ້ນເປັນ conduct. ແລະໃຫຍ່ເຂົ້າໄປໄວລຸ້ນນີ້ແຫຼະ ເປັນອັນຕະພານບໍ່ ຍິງຟັນລັນແທງຂ້າກັນ ເຂົາເຈົ້າບໍ່ຮູ້ຈັກເລີຍ ເຂົາເຈົ້າບໍ່ຮູ້ຈັກວ່າອັນນີ້ມັນຖືກມັນຜິດ ຊີ້ນະ ມັນຈະລາມໄປຫາພວກນັ້ນໃນອະນາຄົດ ທີ່ວ່າມີປຸ້ນຈີ້ກັນ ຍິງກັນ ຕີກັນ ອີ່ຫຍັງຕ່າງໆ ຊີ້ນະ ມັນຈະເປັນພຶດຕິກຳທີ່ແປກໆ. ແລ້ວຕໍ່ມາຈະມີ anxiety disorder ເປັນໂລກວິຕົກກັງວົນ ໃນຕອນໃຫຍ່ໄດ້ ເຊັ່ນວ່າວິຕົກກັງວົນຫຍັງ ວິຕົກກັງວົນເລື່ອງຂອງແລ້ວແຕ່ ໄປເຮັດວຽກ ຢ້ານໝູ່ບໍ່ຮັກ ໄປເຂົ້າສັງຄົມກະຍາກ ບໍ່ຄ່ອຍຫຼິ້ນນຳໝູ່ ມັກກົດດັນຕົວເອງ ຊີ້ນະ ມີຄວາມຄຽດ ເປັນໂລກຊຶມເສົ້າໃນອະນາຄົດໄດ້ ໃນພວກນີ້ນະ ອາດຈະເປັນ depression ເນາະ. ອັນນີ້ແມ່ນບັນຫາໄລຍະຍາວ. ດັ່ງນັ້ນ ຄັນເຮົາຄວບຄຸມໄດ້ແຕ່ນ້ອຍ intervention ແຕ່ນ້ອຍ ຝຶກແຕ່ນ້ອຍ ພຶດຕິກຳມັນຈະດີຂຶ້ນ. ອັນທີ່ overlap ກັນທີ່ໝໍເວົ້າວ່າ autistic ກັບ ADHD ນະ ຄຳ autistic ນະ ມັນຈະມີບັນຫາຢູ່ສາມຢ່າງ ຄືສ່ວນຫຼາຍແມ່ນການສື່ສານ ໂຕ້ຕອບບໍ່ໄດ້ ເຂົ້າສັງຄົມບໍ່ຄ່ອຍເປັນ ແລ້ວກະມີພຶດຕິກຳຟິກອັນໃດໜຶ່ງ ມັກຫຼິ້ນອັນໃດທີ່ພິເສດ ທີ່ມັກຕິດອັນພິເສດ ພວກນີ້ນະ. ແຕ່ໃນເລື່ອງຂອງ ADHD ນະ ເຂົາເຈົ້າ ຊົດສະມາທິແຕ່ສະມາທິສັ້ນ ການສື່ສານປົກກະຕິພວກນີ້ນະ ດື້ສົນໝູ່ນີ້ຊື່ໆ ພວກນີ້ຄົນລະຢ່າງກັນນະ ແລະ ພົບໄດ້ໃນເດັກນ້ອຍສ່ວນຫຼາຍແມ່ນ ປ.1 ຂຶ້ນ ປ.2 ຈະເຈີຫຼາຍທີ່ສຸດເນາະ. ແຕ່ວ່າໃນອອທິຊຶມນີ້ຈະເຈີໄດ້ແຕ່ນ້ອຍໆ ເຊັ່ນວ່າປີ 6 ເດືອນຂຶ້ນໄປ ເລີ່ມບໍ່ເວົ້າບໍ່ສື່ສານເນາະ ແລ້ວກໍຈະບໍ່ມາຕິດໄດ້ຊັດເຈນເທົ່າໃດ ບໍ່ເກີນ 3 ປີ ຈະເລີ່ມເຫັນຊັດເຈນເນາະ. ສ່ວນອັນໂອເວີນັ້ນກະແລ້ວແຕ່ ບາງຄົນກໍຈະມີເລື່ອງຂອງການໂຟກັສບໍ່ໄດ້ ທີ່ໝໍເວົ້າວ່າອອທິສຕິກນະ ມັກມີອາການສະມາທິສັ້ນກ່ອນ ແຕ່ສະມາທິສັ້ນບໍ່ໄດ້ມີອາການອອທິສຕິກກ່ອນໃດ ຄົນລະພະຍາດ. ດັ່ງນັ້ນ ອອທິສຕິກບາງຄົນມີດື້ສົນບໍ່ນິ່ງ ບໍ່ມີສະມາທິ ມີພຶດຕິກຳອິມພາວຊິບ ຫຼືວ່າພຶດຕິກຳອາລົມຄວາມຮຸນແຮງ ກໍຈະມີໄດ້ຄືກັນໃນພວກນີ້ເນາະ ຈະຕ່າງກັນແນ່ນອນ. ໂຕນີ້ແມ່ນຍັງຊື່ໆ ດັ່ງນັ້ນໂຕນີ້ການຈະເປັນການ manage ການຈັດການຊື່ໆເນາະ ກະຕ້ອງແມ່ນສຳຄັນຄືການປັບເລື່ອງຂອງການໃສ່ຫ້ອງ ແລະການທີ່ແມ່ນການໃຊ້ຢາເນາະ ຄືການປັບໃນເດັກນ້ອຍເນາະ ການຊ່ວຍເຫຼືອໃນເດັກກ່ອນໄວຮຽນ ເຂົາ preschool age ພວກນີ້ເຮົາຕ້ອງເຮັດແນວໃດ? ອັນດັບແລກຄືປັບສະພາບແວດລ້ອມໃນບ້ານໃຫ້ເປັນລະບຽບເນາະ ອັນນີ້ແມ່ນບັນຫາສຳຄັນ ເພາະວ່າຫຍັງ? ພໍ່ຕູ້ແມ່ຕູ້ຕາມໃຈ ຊື້ຂອງຫຼິ້ນໃຫ້ໝົດ ຢາກໄດ້ລົດ ມື້ນີ້ກໍຊື້ ມື້ອື່ນກໍຊື້ ລົດຢູ່ເຮືອນ 10 ຄັນ ຊິໃຫ້ລູກມີສະມາທິໄດ້ແນວໃດ? ຫຼິ້ນຄັນນີ້ກໍວ່າຄັນນີ້ກໍແບບຄັນໃໝ່ມາຫຼິ້ນ ຫຼືວ່າພຶດຕິກຳຂອງຫຼິ້ນອັນໃດທີ່ແບບຫຼາຍໆນະ ບໍ່ໃຫ້ມີ ຫຼືບໍ່ໃຫ້ຫຼາຍ ຫຼິ້ນຫຼາຍເທົ່າໃດແຮ່ງດື້ເທົ່ານັ້ນ ແຮ່ງບໍ່ນິ່ງ ເພາະວ່າຄັນເຮົາຍັງຕາມໃຈເຮົາ ພຶດຕິກຳພວກນີ້ກໍເກີດຂຶ້ນໄດ້ຫຼາຍ. ດັ່ງນັ້ນ ໜຶ່ງ ກໍຕ້ອງປັບສະພາບແວດລ້ອມໃຫ້ເປັນລະບຽບ. ສອງ ກຳນົດກິດຈະກຳເທື່ອລະເລັກເທື່ອລະນ້ອຍ ບໍ່ໃຫ້ເຮັດຫຼາຍຢ່າງພ້ອມກັນ. ເຊັ່ນວ່າດຽວນີ້ເຮົາເຮັດແນວໃດ ສ່ວນຫຼາຍເດັກອ່ອນເບິ່ງໂທລະສັບ ກິນເຂົ້າໄປພ້ອມ ສອງກິດຈະກຳໄປເລີຍ ບໍ່ໄດ້ມີຄວາມຈົດຈ່ອວ່າອັນນີ້ແມ່ນຄາບເຂົ້າເຈົ້າ ເບິ່ງໜ້າຈໍ ອ້າປາກດຽວໆ ທຸກຄົນ ໂອເຄ 5 ນາທີແລ້ວ ຈັບແອບນ້ຳ ປ່ອຍໂທລະສັບ ໃຫ້ຕູ້ໄປໜຶ້ງເຂົ້າຕໍ່. ອັນນີ້ແຫຼະເປັນພຶດຕິກຳທີ່ເຮົາຕ້ອງໄດ້ບອກ ບໍ່ໃຫ້ແບບເຮັດຫຼາຍກິດຈະກຳພ້ອມກັນ. ເຮົາລົງກິນເຂົ້າ ເຈົ້າມານັ່ງຊີ້ນະ ນັ່ງກິນພ້ອມກັນກັບຄອບຄົວຊີ້ ອັນນີ້ເປັນກິດຈະກຳທີ່ແບບວ່າ ໂອເຄ ເວລາຫຼິ້ນເຈົ້າກໍຄືຫຼິ້ນ ຫຼິ້ນເປັນອັນໄປ ຫຼິ້ນອັນນີ້ແລ້ວ ແລ້ວຈະເອົາໃໝ່ມາ ຄ້າຍໆແບບເກັບ ບໍ່ໃຫ້ສາກ ບໍ່ໃຫ້ ໃຫ້ເປັນລະບຽບ ແລ້ວກະມີເວລາຄຸນນະພາບເນາະ. ກິດຈະກຳທີ່ວ່າເວລາຄຸນນະພາບທີ່ດີນະ ຖ້າເປັນເດັກອ່ອນໃຫ້ອ່ານນິທານ ເຮົາຕ້ອງໄດ້ມີນິທານໃນການອ່ານເນາະ ເຊັ່ນວ່າ ໂອ້ ຕູ້ສີ ບໍ່ແມ່ນວ່າຊິໄປອ່ານແລ້ວວ່ານຳເນື້ອເລື່ອງດອກ ແຕ່ກີ້ແຕ່ກ່ອນມີພໍ່ຕູ້ອັນນັ້ນ ບໍ່ເອົາ ເດັກນ້ອຍຈະຊົມມັກເນາະ. ອາດຈະບອກເປັນຄຳສັບທີ່ເປັນໂຕສັບ ຫຼືວ່າເປັນຄົນ ໂອ້ ພໍ່ຕູ້ນີ້ລາວກຳລັງໄປໄຖນາ ໂຕຄວາຍມັນກຳລັງໄຖນາຢູ່ ໂຕຄວາຍມັນກິນຫຍັງໂລກຊີ້ ຖາມຕອບກັບໂລກເປັນ special time ໃນການທີ່ຕ້ອງມີເວລາຄຸນນະພາບກັບລູກ. ເພາະວ່າສະໄໝນີ້ນະ ເຂົ້າໃຈໄດ້ງ່າຍເລີຍວ່າ ເອົາງ່າຍໆ ໝໍເອງກໍບໍ່ມີເວລາດອກ ໃນການເບິ່ງລູກແທ້ໆ ກໍຕ້ອງມອບໃຫ້ຄອບຄົວ ເພາະວ່າເລີກແຕ່ຄ່ຳລູກກໍສ່ວນໃຫຍ່ນັ້ນເມືອກັນ ເມື່ອຍແລ້ວ ບໍ່ມີເວລາຊິໄດ້ມາເບິ່ງລູກເຕັມທີ່ຄືກັນເນາະ. ດັ່ງນັ້ນກໍເວລາຄຸນນະພາບຕ້ອງມອບໃຫ້ຄົນທີ່ມີມາດຕະຖານໃນການເບິ່ງເນາະ. ອ່ານນິທານໃຫ້ຟັງ ຫຼິ້ນກັບລູກ 10 15 ນາທີກ່ອນນອນ ອັນນີ້ເປັນເວລາຄຸນນະພາບ ບໍ່ແມ່ນການໃຊ້ໜ້າຈໍເບິ່ງເວລາ ວ່າຜູ້ໃດຊິເອົາ iPad ເອົາມືຖືເອົາຫຍັງໃຫ້ລູກເບິ່ງ. ໂອ້ ສະໝອງເຮົາເວລາຄຸນນະພາບເບິ່ງຈໍນຳກັນ ເບິ່ງໜ່ວຍໜຶ່ງ ພໍໜ່ວຍໜຶ່ງ ແມ່ນ ອັນນີ້ເວລາຄຸນນະພາບບໍ່ແມ່ນເດີ ຄົນລະຢ່າງ ຄົນລະຄວາມໝາຍເດ້. ໃນເມື່ອ ໂອ້ ບໍ່ແມ່ນລະ ເພິ່ນສອນແບບນີ້ແຫຼະ ສະເດັດ. ບາດນີ້ເດັກຢູ່ໂຮງຮຽນ ເຮົາຕ້ອງເຮັດຈັ່ງໃດ ການຊ່ວຍເຫຼືອໂຮງຮຽນ ຄືສ່ວນຫຼາຍໝໍຢາກໃຫ້ຈັບຢູ່ແຖວໜ້າເນາະ ຄ້າຍໆວ່າເອົາມາຢູ່ໃກ້ ໃກ້ຄູ ເພາະວ່າມັນຈະຄວບຄຸມງ່າຍ. ຄືສົມມຸດເດັກນ້ອຍກຸ່ມທີ່ວ່າມັນດື້ສົນກວ່ານີ້ ທີ່ໝໍເວົ້າວ່າ EPI ໃນການຮູ້ ຈະຕ້ອງໄດ້ປະເມີນເດັກນ້ອຍພວກນີ້ວ່າເປັນ ສົມມຸດວ່າເປັນສະມາທິສັ້ນ ເຮົາຮູ້ແລ້ວວ່າ ໂອເຄ ເຂົ້າຂ່າຍ ເຮົາເອົາມານັ່ງໜ້າ ແຕ່ໜ້ານັ້ນຢ່າໄປໃກ້ຫ້ອງຢ້ຽມເລີຍລະ. ຄັນສົມມຸດວ່າພວກເປັນທີ່ຫ້ອງຢ້ຽມອີ່ຫຍັງຊີ້ນະ ເຂົາເບິ່ງອັນອື່ນ ເຂົາສົນໃຈຫ້ອງຢ້ຽມ ເອົາມາຢູ່ກາງໂລດ ໜ້າໝູ່. ແລ້ວຫຼັງຈາກນັ້ນກະເຮັດແນວໃດຕໍ່? ຄູຕ້ອງໄດ້ປັບປຸງເອງ ເພາະເດັກນ້ອຍພວກນີ້ເຂົາເຈົ້າຈະຢຸກຍິກໄປມາ ບໍ່ຟັງຄຳສັ່ງເນາະ. ແລະ ກິດຈະກຳທີ່ເຮັດເລີຍ ບໍ່ແມ່ນຊິສອນຄືຈັ່ງຊີ້ນະ ນັ່ງແຕ່ 2-3 ຊົ່ວໂມງນີ້ ເຈົ້າຢູ່ ຕ້ອງໄດ້ຊອຍຍ່ອຍກິດຈະກຳ. ສົມມຸດວ່າ ໂອເຄ ເຮົາຊິຂຽນໜັງສື ຜູ້ອື່ນເຂົາເຮັດໄດ້ 30 ນາທີຂຽນ ເດັກນ້ອຍທີ່ເປັນກຸ່ມພວກນີ້ ເອົາ 10 ນາທີພໍແລ້ວ ຂຽນແລ້ວກະເອົາໃຫ້ເຮົາເຮັດເປັນກິດຈະກຳ. ໂອເຄ ລະບາຍສີແທນ 5 ນາທີ ຫຼັງຈາກໝົດແລ້ວ ຈັ່ງກັບເຂົ້າມາຮຽນຄືນອີກ 10 ນາທີ. ອາດຈະໝູ່ຂຽນແລ້ວເທື່ອດຽວ 30 ນາທີ, ເດັກນ້ອຍພວກນີ້ອາດຈະຂຽນສາມເທື່ອ 30 ນາທີຄືກັນ, ແຕ່ຕ້ອງໄດ້ຍື່ນເວລາອອກ ເພາະວ່າຄວາມຈົດຈ່ອເຂົາເຈົ້າໜ້ອຍ. ຜູ້ອື່ນຢູ່ໄດ້ 30 ນາທີ ລາວອາດຈະຢູ່ໄດ້ແຕ່ 10. ເຮົາຕ້ອງເບິ່ງລິມິດຂອງລູກສິດເຮົາ ຫຼືວ່ານັກຮຽນເຮົາວ່າເຮັດໄດ້ບໍ່. ເຮົາຕ້ອງໄດ້ສະເພາະເຈາະຈົງກັບຄົນທີ່ເປັນບັນຫາສະມາທິສັ້ນ. ດັ່ງນັ້ນ ເອົາໄວ້ໃກ້ໜ້າຄູ, ແບ່ງກິດຈະກຳເປັນໄລຍະ ແລ້ວກໍລົດການກະຕຸ້ນໂດຍການທີ່ວ່າເປັນຄຳສັ່ງ. ເພາະວ່າເດັກນ້ອຍພວກນີ້ເຂົາເຈົ້າສ່ວນຫຼາຍແລ້ວມັກຍ້ອງ ບັງຄັບບໍ່ຄ່ອຍໄດ້ ເດັກນ້ອຍກຸ່ມນີ້ນະ ຄືພິເສດເຂົາເຈົ້າ. ດັ່ງນັ້ນເຮົາບໍ່ຕ້ອງບັງຄັບເນາະ, ກໍບໍ່ແມ່ນວ່າ ໂອ້ ເມືອເຮືອນຈັ່ງມາສົ່ງກັບຄູເດີ ຊິບໍ່ໄດ້ເດ້. ພໍ່ແມ່ເພິ່ນຈະລັກໃຫ້ເດ້, ພໍ່ແມ່ກໍຈະໂຕກັນ ແມ່ນວ່າລູກຮຽນບໍ່ໄດ້ແລ້ວກໍແກ້ໃຫ້ຊີ້ນະ. ບາງຄົນເກັ່ງຈົນຮອດໄດ້ 10 ຕະຫຼອດ ສຸດທ້າຍຂຶ້ນປະຖົມບໍ່ໄດ້ຊີ້ນະ, ມ.2 ມ.3 ກໍຮຽນນຳໝູ່ບໍ່ໄດ້. ດັ່ງນັ້ນກໍຕ້ອງມີເວລາໃນການປັບພຶດຕິກຳຕ່າງໆ ໃຫ້ຄືຈັ່ງຊີ້ລະ ປັບວຽກທີ່ຊັບຊ້ອນນີ້ນະ ບໍ່ແມ່ນຊິສັ່ງຫຼາຍຢ່າງ ໃຫ້ເຮັດອັນນັ້ນເຮັດອັນນີ້ແລ້ວ ແລ້ວກໍເຮັດພ້ອມກັນເລີຍ ແລ້ວກໍສົ່ງຄູບາດດຽວ ບໍ່ໄດ້ ບໍ່ຈື່ເລີຍພວກນີ້ນະ ຈື່ແຕ່ອັນທຳອິດຫັ້ນແຫຼະ ອັນທີສອງທີສາມໄປແລ້ວລະ ລືມ. ແລ້ວນະ ເວລາເດັກນ້ອຍບໍ່ມີສະມາທິແລ້ວນະ ຄວນປັບກິດຈະກຳອື່ນໃຫ້ເດັກ ເພາະວ່າເຮົາເຫັນເດັກຫຼັງສອງ ສົມມຸດວ່າເລີ່ມບໍ່ຈົດຈ່ອລະ ເລີ່ມໝຸນໄປໝຸນມາ ເຮົາກໍໂອເຄລະ ເຂົ້າໄປຊາດ ໄປຈັບ ຫຼືໄປກະຕຸ້ນ ໂອເຄລະ ຊັ້ນລູກຂຽນອັນນີ້ກ່ອນ ລູກເຮັດອັນນີ້ກ່ອນ ເປັນການກະຕຸ້ນທີ່ວ່າບໍ່ຕ້ອງບັງຄັບ ບໍ່ເຮັດອັນເກົ່າໄດ໋. ບໍ່ແມ່ນວ່າ ໂອ້ ເຈົ້າຂຽນບໍ່ແລ້ວ ຂຽນໃຫ້ມັນແລ້ວນີ້ນະ ຂຽນໃຫ້ມັນແລ້ວ ວ່າຄູຊິເມືອແລ້ວ ຍັງບໍ່ແລ້ວນີ້ ຊິບໍ່ໄດ້ເນາະ. ຕ້ອງໄດ້ປ່ຽນພຶດຕິກຳເນາະ ໂອເຄ ລະບາຍສີກ່ອນ ແຕ້ມກາວຫົວໃຈ ແຕ້ມດອກໄມ້ ໂຊຄູເບິ່ງດູ ແຕ້ມດອກໄມ້ແລ້ວ ໂອເຄ ກັບມາຂຽນໃໝ່ຊີ້ນະ ເປັນການປ່ຽນແປງພຶດຕິກຳໃຫ້ເດັກນ້ອຍບໍ່ມີຄວາມກົດດັນ. ບໍ່ຊັ້ນແລ້ວແມ່ນລະເບີດແຕກເນາະ ຂ້ອຍກໍບໍ່ເຮັດ ອາລະວາດ ຮ້າຍໂວຍວາຍຂຶ້ນ ຄູກໍໂທໄປລະ ມາເອົາລູກເຈົ້າແດ່ ຊີ້ນະ ລູກເຈົ້າອາລະວາດໂວຍວາຍ ຕີໝູ່ ຂ້ອຍໂມ ບໍ່ຟັງ ຕີປະກຸຍ ຊີ້ນະ ມັນກໍຈະເປັນລັກສະນະຈັ່ງຊັ້ນເນາະ. ສະນັ້ນເຮົາຕ້ອງໄດ້ ເພາະວ່າເຮົາເປັນຄູ ເຮົາຕ້ອງໄດ້ຄວບຄຸມພຶດຕິກຳ ແລ້ວກໍຄວບຄຸມອາລົມເດັກນ້ອຍໃຫ້ໄດ້ເນາະ. ສ່ວນເລື່ອງອັນອື່ນໆ ອາດຈະເປັນລັກສະນະໃຫ້ຣີວອດເນາະ, ການໃຫ້ຣີວອດໃຫ້ເດັກໃຫຍ່ນີ້ນະ ເຂົາເອີ້ນວ່າໃຫ້ຄຳຊົມເຊີຍວ່າປະຕິບັດໂຕໄດ້ດີ ເພື່ອປັບໃຫ້ເດັກມີຄວາມໝັ້ນໃຈໃນຕົວເອງຫຼາຍຂຶ້ນ. ຄ້າຍໆ ໃຫ້ສະຕິກເກີດາວກໍໄດ້ ເອີ້ນວ່າການຣີວອດເນາະ. ບາງຄົນອາດຈະມີຂະໜົມເລັກໆນ້ອຍໆ ເປັນຂະໜົມອົບໝໍ້ ໂອ້ ເຈົ້າເຮັດເກັ່ງເວີຍ ເຈົ້າ ໂອເຄ ມື້ນີ້ລູກເຮັດເກັ່ງຫຼາຍ ຂຽນແລ້ວແລ້ວ ຄູໃຫ້ຂະໜົມອັນໜຶ່ງ. ອັນນີ້ນັ້ນກໍຕ້ອງໄດ້ຂໍຜູ້ບໍລິຫານເນາະ ວ່າເດັກນ້ອຍພິເສດໃນຫ້ອງນີ້ ບໍ່ຊິຄູຕ້ອງໄດ້ຈົກຜົມເອງຕົວເອງຕະຫຼອດ ບໍ່ໄຫວເດ້. ດັ່ງນັ້ນ ພວກເຮົາວ່າເດັກນ້ອຍພິເສດເຮົາມີຢູ່ເນາະຄົນໜຶ່ງ ເຮົາກໍຕ້ອງໄດ້ລວມກັນປະຊຸມກັນ ເຮັດບັນຫາແມ່ນຈັ່ງຊີ້ ເຮົາຊິມີຣີວອດອັນນີ້ໃຫ້ ເຮົາຊິມີຂອງຂວັນອັນນີ້ໃຫ້ ເຮົາຊິມີລາງວັນໃຫ້ ແລ້ວກໍຕ້ອງໄດ້ລົງຜູ້ປົກຄອງກັນອີກ ລູກເຈົ້າເຮັດໄດ້ດີຂຶ້ນ ຈະຕ້ອງມີລາງວັນໃຫ້ລູກເຈົ້າ ເພື່ອເປັນແນວໂນ້ມເນາະ ເຂົາເອີ້ນວ່າເປັນ positive reinforcement. ໃນກຸ່ມພວກນີ້ reinforce ໄດ້ຈົນຮອດອາຍຸບໍ່ເກີນ 5 ປີ. ຄັນກາຍນັ້ນແລ້ວ ເຂົາເຈົ້າຊິຕິດເປັນນິໄສເນາະ. ໂອ້ ຄັນບໍ່ມີແນວຈ້າງ ບໍ່ຂຽນ. ສົມມຸດເພິ່ນຮ້ອງແມ່ໄປແລ້ວ ມີ ປ.3 ປ.4 ຄູເພິ່ນເຄີຍຈ້າງ ປ.1 ຄູເພິ່ນໃຫ້ຕະຫຼອດ. ບັດນີ້ ຫຼາຍເລື່ອງ ຈົນຮອດໃຫຍ່ບັດນີ້ຂຶ້ນປະຖົມມັດທະຍົມແລ້ວບັດນີ້ ຂາດພໍ່ຂາດແມ່ ບໍ່ໄດ້ລົດຈັກ ກໍບໍ່ຮຽນ ບໍ່ໄດ້ລົດໃຫຍ່ ກໍບໍ່ໄປຕໍ່ ຊີ້ນະ ມັນຈະເປັນຈັ່ງຊັ້ນ. ດັ່ງນັ້ນ ໃນການໃຫ້ລາງວັນເດັກນ້ອຍໃຫ້ໄດ້ ແຕ່ວ່າຢູ່ໃນລິມິດປະມານ 8 ປີລົງໄປ ເປັນການ positive reinforce. ພໍໃຫຍ່ກວ່ານັ້ນຂຶ້ນໄປນີ້ແຫຼະ ໃຫ້ລາງວັນໄດ້ ແຕ່ວ່າຕ້ອງມີຄວາມພະຍາຍາມເນາະ. ສົມມຸດວ່າພໍ່ແມ່ຜູ້ປົກຄອງຈັ່ງຊີ້ເນາະ ສົມມຸດວ່າເດັກໃຫຍ່ເປັນລູກນີ້ ສົມມຸດໃນ 1 ເດືອນ ເຂົາເຈົ້າຕ້ອງໄດ້ manage ອອກມາວ່າ ແຕ່ລະມື້ຊິໃຫ້ຫຍັງແດ່ ເປັນການທ້ອນໄວ້ໄປຊື້ບາດດຽວ ອັນນັ້ນຈັ່ງໄດ້. ແຕ່ໃນເດັກນ້ອຍນີ້ ເຮົາໃຫ້ເປັນຂະໜົມ ເປັນນົມ ເປັນອັນໃດທີ່ມັນເປັນລັກສະນະໃຫ້ລະ ໃຫ້ໄດ້ກິນ ໄດ້ຫຼິ້ນ ໄດ້ຫຍັງຊີ້ນະ ແຕ່ບໍ່ແມ່ນລັກສະນະທີ່ວ່າຕ້ອງໃຫ້ເລື້ອຍໆ. ບໍ່ແມ່ນວ່າເຈົ້າເຮັດຈັ່ງຊີ້ແລ້ວ ເຂົາເຈົ້າຕິດນິໄສໄດ໋ ຈື່ວ່າເຄີຍໄດ້ ແລ້ວບັດນີ້ບໍ່ໄດ້ ຂ້ອຍກໍບໍ່ເຮັດແບບນີ້ ເປັນພຶດຕິກຳແບບນັ້ນນະ. ດັ່ງນັ້ນ ເຮົາຕ້ອງໃຫ້ຖືກ ແລ້ວກໍໃຫ້ເໝາະສົມກັບ ສ່ວນໂຕອື່ນກະ ໂຕນີ້ຄືກັນ ໂຕນີ້ກ່ອນໄວຮຽນ ແລ້ວກະຫຼັງໄວຮຽນ ແລ້ວກະຢູ່ບ້ານ ເພາະວ່າການຈັດການສະມາທິສັ້ນນີ້ນະ ມັນຕ້ອງອາໄສຜູ້ປົກຄອງນຳແດ່ ບໍ່ແມ່ນຄູຢ່າງດຽວ. ຄືໄປພົບໝໍ ພົບໄດ້ 20 30 ນາທີ ໝໍກະແອດໄວໄປ ແຕ່ບາງເຮືອນເຮັດບໍ່ໄດ້ເນາະ. ເພາະວ່າຫຍັງ? ຄິດວ່າມັນເປັນເລື່ອງທຳມະດາ ເລື່ອງ Charles-Addison ຫຼືບໍ່ເນາະ. ເພາະວ່າ Charles-Addison ນີ້ມັນເປັນຕົວກຳນົດໃນການທີ່ວ່າເຈົ້າຈະໄປເຮັດວຽກ ເຈົ້າຈະໄປຟ້ອງໝູ່ ເຈົ້າຈະໄປເຂົ້າສັງຄົມນຳໝູ່. ສົມມຸດເຈົ້າໄປຢູ່ວົງຈອນການເຮັດວຽກຊະເນາະ ເຂົ້າວຽກໂມງນີ້ຫາໂມງນີ້ ເຈົ້າບໍ່ຢູ່ ເຈົ້າບໍ່ເຮັດ ເຈົ້າເຂົ້າໝູ່ບໍ່ໄດ້ ໃນອະນາຄົດມັນເປັນຈັ່ງຊັ້ນເນາະ. ແມ່ນຢູ່ດອກວ່າ ໂອເຄ ການເບິ່ງຈໍເບິ່ງຫຍັງມັນມີຜົນ ແຕ່ວ່າຜູ້ໃຫຍ່ເຮົາ ຖາມວ່າມີບໍ່ Charles-Addison ມີ ແຕ່ເຮົາບໍ່ເສຍໜ້າທີ່ການຂອງການຮຽນ ຫຼື ການເຮັດວຽກເຮົາ ບໍ່ເປັນພະຍາດ. ແຕ່ເດັກນ້ອຍ Charles-Addison ເວລາຮຽນບໍ່ໄດ້ ບໍ່ຮຽນ ອັນນີ້ແມ່ນເສຍໜ້າທີ່ການ ເຂົາເອີ້ນວ່າກຸ່ມໂລກ Charles-Addison. ຂອງເຮົາທຸກຄົນມີຢູ່ແລ້ວ ບໍ່ຫຍັງກະເປັນ ແຕ່ວ່າບໍ່ແມ່ນວ່າເປັນເຖິງຂັ້ນເສຍອັນອື່ນ. ຄືເຮົາມີສະມາດໂຟນ ມີໂທລະສັບ ມີຫຍັງ ເຮົາຫຼິ້ນຢູ່ແລ້ວ ເຮົາເບິ່ງຢູ່ແລ້ວ ເປັນຫຍັງເຮົາເບິ່ງຈໍນີ້ນະ ນັ່ງເບິ່ງໄດ້ 2-3 ຊົ່ວໂມງ ໄຖໄປເລີຍ TikTok ນີ້ ໄຖໄປເລີຍ ມື້ມັນເວັນ ມ່ວນແມ່ນບໍ່? ແຕ່ມານັ່ງຟັງ ນັ່ງຂຽນ ນັ່ງຈົດ ຊົ່ວໂມງດຽວເລີ່ມເຫງົາລະ ຊີ້ນະ ມັນເປັນຈັ່ງຊັ້ນ. ອັນນີ້ລະເອີ້ນ Charles-Addison ແຕ່ວ່າມັນບໍ່ແມ່ນເປັນບັນຫາ ເພາະວ່າເຮົາຍັງນັ່ງຢູ່ໄດ້ ເຮົາຍັງເຮັດໄດ້. ແຕ່ເດັກນ້ອຍ Charles-Addison ບໍ່ແຫຼະ ນັ່ງຍັງ 10 ໂມງປາຍລະ ຍ່າງເສຍຟັງຊັນລະ ອັນນັ້ນແຫຼະ ເຂົາເອີ້ນສົງໄສ Charles-Addison. ແລ້ວກະອັນອື່ນ ໂຕນີ້ແມ່ນກຸ່ມອາຍຸທີ່ວ່າຕ້ອງໄດ້ເບິ່ງຈໍເນາະ ຕາມ AAP ເຂົາເອີ້ນວ່າເປັນ American Academy ເລື່ອງຂອງ Pediatric ວົງການແພດເຮົາຈະທຽບພວກຕົວສະແຕນດາດຂອງຕ່າງປະເທດແມ່ນການເບິ່ງຈໍເນາະ. ການເບິ່ງຈໍນີ້ບໍ່ແມ່ນບໍ່ໃຫ້ເບິ່ງໃດ໋ ມັນບໍ່ແມ່ນວ່າບໍ່ດີ ດີ ອັນທີ່ເວົ້າມາແມ່ນເຮົາຕ້ອງລິມິດໃນການເບິ່ງຈໍເນາະ. ສົມມຸດວ່າຄື under 18 ເດືອນນະ ປີ 6 ເດືອນ ດີແທ້ແມ່ນບໍ່ໃຫ້ເຫັນ ດີແທ້ຖ້າວ່າບໍ່ໄດ້ງົດ ຍົກເວັ້ນຫຍັງ ວິດີໂອຄໍ ສົມມຸດເຮົາຢູ່ຕ່າງແຂວງຕ່າງປະເທດ ບໍ່ໄດ້ລ້ຽງລູກເອງ ໃຫ້ວິດີໂອຄໍຫາພໍ່ຫາແມ່ໄດ້ ອັນນີ້ຍົກເວັ້ນແຕ່ການບໍ່ໃຫ້ເບິ່ງຈໍແບບ ບໍ່ຕ້ອງເປີດໃຫ້ເຫັນເລີຍແຮ່ງດີ ອັນນີ້ນະ ເພາະມັນມີຜົນຕໍ່ເລື່ອງຂອງ Charles-Addison ແນ່ນອນ. ແລ້ວກະອັນທີສອງ 18 ເດືອນຫາ 24 ເດືອນ ແມ່ນໃຫ້ເລືອກອັນທີ່ເບິ່ງທີ່ເປັນລັກສະນະການຮຽນຮູ້ເນາະ ເຊັ່ນວ່າຮຽນສີ ຮຽນໂຕສັດ ຮຽນຫຍັງຕ່າງໆ A B C D ວັນທີ ແລ້ວແຕ່ ອັນນີ້ແມ່ນການຮຽນຮູ້ ບໍ່ແມ່ນໄປເປີດ Tom and Jerry ເອົາໄມ້ໄປໄລ່ຕີກັນ ແລ່ນບົດກາຕູນບໍ່ມີພາສາເລີຍ ບໍ່ມີຄຳເວົ້າເລີຍ ອັນນັ້ນຈະບໍ່ໃຫ້ເຫັນເນາະ ອັນນັ້ນເຮົາຕ້ອງໄດ້ຈຳກັດ. ແລ້ວກະຊ່ວງ 2 ຫາ 5 ປີ ເຮົາຈຳກັດມື້ລະບໍ່ເກີນ 1 ຊົ່ວໂມງ. ຄຳວ່າ 1 ຊົ່ວໂມງບໍ່ແມ່ນເຮົາຊິເບິ່ງຍາວເລີຍເດ້ລະ ສົມມຸດວ່າມື້ເຊົ້າ 30 ນາທີ ມື້ແລງ 30 ນາທີ ຫຼື 15 ນາທີ ເຊົ້າ ແລງ ແລ້ວແຕ່ ແຕ່ບໍ່ເກີນ 1 ຊົ່ວໂມງ ຖ້າເຮົາຢາກລິມິດໃນເລື່ອງການເບິ່ງຈໍ. ແລ້ວກະສ່ວນການ 6 ປີໄປ ກະຄືກັນ ຄ້າຍໆວ່າມັນຕ້ອງມີຄູ ຫຼືວ່າການເບິ່ງນີ້ນະ ເຮົາຕ້ອງມີຄົນສອນພ້ອມ ແມ່ນ ເຮົາຕ້ອງເບິ່ງນຳລູກເນາະ ບໍ່ແມ່ນໄປເບິ່ງເລື່ອງຂອງການເອົາພາບ ມີຫຍັງມາຟັນກັນ ເຫັນບໍ່ ກາຕູນທີ່ວ່າເຂົາເຈົ້າຫຼິ້ນ ມີຄວາມຮຸນແຮງກະມີ ຫຼືເກມທີ່ເຂົາເຈົ້າແບນກັນ ດຽວນີ້ແມ່ນ Roblox ເກມພວກນີ້ກະຈະມີພຶດຕິກຳຮຸນແຮງ ແລ້ວກະມີເຮັດໃຫ້ເດັກນ້ອຍຢາກໄດ້ ກ່ຽວຫາຫຼັງຕົວເອງລະ. ອີກຜູ້ໜຶ່ງຫັ້ນກະຕິດ Roblox ຊີ້ນະ ຄືມັນຕ້ອງໄດ້ຊື້ອີ່ຫຍັງຈັກຢ່າງທີ່ວ່າຕ້ອງໄດ້ໃຊ້ບັດຊື້ ເຮົາກໍໄປວົນແມ່ຊື້ ຊື້ຈົນໄດ້ ຊື້ມາຕໍ່ເວລາໃນການໄປຫຼິ້ນອີກ ເພື່ອອັບເລເວວຂຶ້ນໄປເລື້ອຍໆ ຫຼິ້ນໄປແລ້ວມັນໄປເກມ ແລ້ວເຂົາເຈົ້າກໍຈະຕ້ອງໄດ້ຈຳກັດເນາະ ໃນເກມທີ່ມີສະໄໝຂອງພັດທະນາການກໍແບນອອກໄປ. ແລ້ວກະອັນກາຕູນທີ່ບໍ່ຄ່ອຍແນະນຳປານໃດກໍແມ່ນ CoComelon ຄັນໃຜມີລູກມີເຕົ້າກໍຈະ ເພາະວ່າກາຕູນພວກນີ້ມັນເຮັດສະເພາະໃຫ້ເດັກນ້ອຍຕິດ ເພາະວ່າແຕ່ລະສາກນີ້ນະ ມັນຈະເຄື່ອນໄຫວໄວເນາະ ຄືໄປສັງເກດເບິ່ງດີໆວ່າໃນ CoComelon ເວລາມັນຫຼິ້ນຮູບພາບນີ້ ມັນຈະຕັດຮູບພາບນີ້ມາໃສ່ ເອົາສີນີ້ມາໃສ່ ເອົາຕົວນີ້ມາໃສ່ ເຮັດໃຫ້ເດັກນ້ອຍມີຄວາມເປັນລັກສະນະສະມາທິສັ້ນງ່າຍໆ. ດັ່ງນັ້ນ ສ່ວນຫຼາຍໝໍພັດທະນາການກໍຈະແບນພວກກາຕູນທີ່ແບບວ່າ ຄ້າຍໆວ່າມັນປ່ຽນສາກໄປເນາະ ຄ້າຍໆວ່າປ່ຽນປຸບປັບປຸບປັບປຸບປັບ ອັນນີ້ແມ່ນກະຕຸ້ນສະໝອງສ່ວນໜ້າ